ເພິ່ນວ່າຊື່ທໍ່ຊ້າງ ບັດຮູບຮ່າງພໍປານແມວ, ແນວວ່າຄົນກະວີ ຊື່ສຽງພັດໄກກ້ອງ. ບັດວ່າຄຳທັງທ້ອງ ຄົນກະວີສັງມາຫຽວ, ຫຼືເຈົ້າທ່ຽວຖອກທ້ອງ ຄືນນີ້ບໍ່ໄດ້ນອນ. ຟັງສຽງກອນກາບສອຍ ຄ້ອຍງ່ຽງສຳນຽງໃສ, ໃຜວ່າຄົນກະວີຊິຈ່ອຍຜອມພາງຮ້າຍ. ວາທະສິນເສີມສ້າງ ວາງກອນກ້ອຍກ່າວ, ສິລະປະກະຍາວແຍ້ມ ແຊມຊ້ອນຊື່ນສະອອນ ພີ່ນ້ອງເອີຍ. ຜູ້ຂ້ານີ້ບໍ່ຢາກເວົ້າຕອນຮ້າຍ ຢ້ານເພິ່ນລະອາຍໂຕ. ຄະແນນວ່າໂສໄດ້ເປັນ ລົງລາຍເປັນນັກກະວີມາແລ້ວ, ເຖິງວ່າເປັນແນວໃດກໍຂໍຕັ້ງສັດຈະຈັງຈິງແຈບ ແນບເນັ່ງໃນວາດເວົ້າກະວີເຂົ້າປ້ອມຫູ ພີ່ນ້ອງເອີຍ. ຂ້າພະເຈົ້ານີ້ຢ້ານເດ້, ຢ້ານແຕ່ຜູ້ຟັງນັ້ນເພິ່ນແໜງໜ່າຍບໍ່ໝາຍຟັງ, ຢ້ານເພິ່ນຫັນຫຼັງປາປ່ອຍກະວີໃຫ້ເວເວີງ. ເຫິງໆມາກະວີກະຫ້ຽນ ໃຜຊິພຽນແພງກໍ ຂໍທ່ານນຳເດີ ຢ່າທອດຖິ້ມກະວີກອມກອມພະຍາ. ຈົ່ງເມດຕາຊ່ວຍຊວນຂະບວນວາດວົງກະວີ, ເທິງເວທີວົງຈອນໂລກອັກສອນສິນສາງ. ຄັນຫາກຄົນກະວີຮ້າງວາງມືປາປ່ອຍ, ບົດຄົງສັນກາບສອຍ ໃຜຊິຕ້ອຍຕື່ມຖະແຫຼງເດນໍ. ຈັ່ງວ່າ ໂອກາດໃສສະຫວ່າງແຈ້ງ ແສງສ່ອງພູມສະຖານວັນນີ້, ຂ້າຂໍອວຍພອນໄຊແດ່ບໍລິສັດຖາວອນ ໃຫ້ກ່າວກອນຄຳແຈ້ງ. ຂໍໃຫ້ຢູ່ດີມີແຮງສະເລີເຈົ້າ, ນ້ຳໃຈຂາວຫຼັ່ງຟ້າ, ເມືອໜ້າຢ່າໝົ່ນໝອງແທ້ເດີ. ສາ